ພີ່ນ້ອງ ມື້ນີ້ສະຕິກຊິພາພີ່ນ້ອງມາທ່ຽວງານດອງເດີພີ່ນ້ອງເດີ. ນີ້ງານດອງນີ້ພີ່ນ້ອງ ທ່ຽວງານດອງ ບັນຍາກາດດີຢູ່ທົ່ງໄຮ່ທົ່ງນາພີ່ນ້ອງ. ນີ້ ນີ້ສະຖານທີ່ງານແຕ່ງກະເດີພີ່ນ້ອງ ຢູ່ທົ່ງໄຮ່ທົ່ງນາພີ່ນ້ອງ ບັນຍາກາດດີດີ ນີ້ພີ່ນ້ອງ ບັນຍາກາດດີດີ. ບັນຍາກາດງານດອງຢູ່ທົ່ງນາພີ່ນ້ອງ ທົ່ງນາບັນຍາກາດດີດີພີ່ນ້ອງ. ບັນຍາກາດທົ່ງນາພີ່ນ້ອງ ສະຕິກກໍມາງານດອງ ມາພາພີ່ພານ້ອງ ບັນຍາກາດພີ່ນ້ອງ. ໃສ ພໍລະ ຮະ ອີ່ມແລ້ວລະ. ເຮົາຍັງມາເອງ ລາວມັນ ລາວຂີ້ຄ້ານຍ່າງ. ມານັ່ງພີ້ ໄປໂຫລະກໍນັ່ງໃຊ່ຢູ່ເຮືອນ ດີດີ ບັນຍາກາດມາຝາກພີ່ຝາກນ້ອງເດີ ເດີ. ເຮັດຄືຄົນອື່ນຄົນໄກ ກ່ອນ ມາກັນໄປຊະ. ພີ່ນ້ອງ ມື້ນີ້ສະຕິກກໍພາພີ່ນ້ອງມາທ່ຽວງານດອງເນາະພີ່ນ້ອງເນາະ. ບັນຍາກາດງານດອງເດີພີ່ນ້ອງ ສະຖານທີ່ແບບວ່າ ສະຖານທີ່ແບບວ່າເຈົ້າບ່າວເຈົ້າສາວຫັ້ນນະພີ່ນ້ອງ ເພິ່ນກໍເອົາໃບລານໃບຕານມາທຳເນາະ. ບັນຍາກາດດີ ໃບລານໃບຕານເພິ່ນມາເຮັດເນາະພີ່ນ້ອງ. ນີ້ສະຕິກກໍມາ ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງຄະ ເພິ່ນກໍບໍ່ຫຼາຍໄປສົ່ງເຈົ້າບ່າວເຈົ້າສາວໝົດ. ກ່ອນໄດ້ 15 ນາທີກ່ອນ ແມ່ເອົາ ຈັ່ງເອົາໃຫ້. ງານດອງເດີພີ່ນ້ອງມື້ນີ້ ແຕ່ວ່າຄົນໃນງານດອງ ບໍ່ມີນຳ ອັນນັ້ນພຸ້ນນະ. ໄປຫຼິ້ນ ໄປຫຼິ້ນ ໄປແມ່ ໄປຫຼິ້ນ ແມ່ຖ່າຍເອົາ 15 ນາທີຈະມາເອົາ. ໄປຫຼິ້ນນ້ອງ ໄປຫຼິ້ນ ໄປຫຼິ້ນ ສາໄດ້ງາມແລ້ວລະ ໂອ້ຍ ມັນບໍ່ເອົາຈະດອກ ກ່ອນນະແມ່ຕາຍວິໂລ 15 ນາທີຈະມາເອົາ ອາຫານໃນງານດອງພີ່ນ້ອງ ແຂກຮັບເຊີນ. ບັນຍາກາດທົ່ງໄຮ່ທົ່ງນາເດ້ພີ່ນ້ອງເດີ ມ່ວນໆ ບັນຍາກາດດີ ປີ້ງໄກ່ນາປົງ ແກ້ມກັບເຫຼົ້າຂາວເມືອງຄົງ ເມົາແລ້ວກໍຄົງ ສາວຟ້ອນລຳວົງສາລະວັນ ເປັນກັນເອງ ສາວບອກຢ່າເກງໃຈກັນ ຟ້ອນໃຫ້ຈັງຫວະສາລະວັນ ອ້າຍຕ້ອງໂຍກເລັບ ບໍ່ຮອດເດ້ກ່ອນ ໂຍກລົງ ຖ້າຫາກໄດ້ຟັງສຽງລຳຄຳນ້ອງ ຈະເບິ່ງນ້ອງ ສາລະວັນ ຕ້ອງວິວອນ ມື້ນີ້ກໍຄືຝົນຢາກຕົກພີ່ນ້ອງ ຝົນຕົກຫັ້ນແຫຼະມື້ນີ້ ງານບຸນເດືອນສີ່ ໄປຮ່ວມເບິ່ງຕີລຳວົງ ຕ້ອງໄດ້ໂຍກຂຶ້ນໂຍກລົງ ກັບສາວນາປົງ ນີ້ເດ້ ຍັງບໍ່ທັນກິນເລີຍ ໃຈເຢັນນະ. ກິນເຂົ້າຢູ່ເນາະ ກິນເຂົ້າໄປກິນເບຍ. ນາງເອກກໍນັ່ງ ເອົາແລ້ວຈັ່ງກິນເບຍໃຫ້ ລົງໄດ້ລູກ ລົງໄດ້ລູກ ໄດ້ເບຍ. ມາກິນບຸນ ງົວຕາຍ ງົວຕາຍກ່ອນຊັ້ນນະເນາະພໍ່ເຖົ້າ. ເຈົ້າຂອງງົວຫັ້ນຂີ່ລົດຈັກ ໄປໃຫ້ເດັກນ້ອຍຂັບລົດ ງົວດີ້ນມາໄດ້ ເຂົາກໍດຶງເຂົ້າ ດຶງເຂົ້າເນາະ. ງົວ ເຂົາກໍບໍ່ໄດ້ ເກືອກເຂົາ ເຂົາບໍ່ໄດ້ຈັບອັນ ຫາກມັນຈູງກັນກັບເກືອກເຂົາ. ບັດນີ້ແດດມັນກໍຮ້ອນເນາະພໍ່ເຖົ້າ ງົວຕາຍກ່ອນບຸນ. ມາ ໄວ້ຍັງຢູ່ສົງຄາມ ບ້ານນາໄຊພຸ້ນ ນາໄຊຄວນ ປະມານໂທໄທເວີຍ ຍັງ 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 ຍັງ. ປານງົວແນ່ນະ ໂອ້ ແລ້ວມັນຊິຈ້າງ ໃສ່ແຕ່ງົວເກືອ ໂອ້ຍ ມື້ວານ ໃຈເຢັນເດີ ງົວບໍ່ໄຫວແລ້ວ ເວົ້າດີດອກເອີຍ ງົວຜູກຄໍຄົດ. ຂ້ອຍເອົາເງິນ 500,000 ໄປຕຳງົວບໍ່ໄດ້ 500,000. ຈະໄລ່ປານໃດຊື້ນະ? ບອກມັນເລີຍຢາກແທ້ ໄດ້ຈອມຂວັນ ມາຢູ່ວຽງຈັນ ສ້າງຄວາມຮັກອ້າຍ ສິນຄ້າຂາຍສົ່ງ ໝາກພ້າວອ່ອນນ້ຳຫວານ ປາດໄວ້ເພື່ອບຸນຍັງອີກ ມື້ນີ້ 26 27 ຍັງສອງເນາະ. ໝາກພ້າວໜ້າໃສ ຖືກໃຈແທ້ເດ້ ໃສ່ກໍບໍ່ແຊບແລ້ວ ຈາກລານ້ອງສາວໜ້າໃສ ນັ່ງນີ້ນະ ຫ່າງພຽງກາງ ງານດອງມື້ນີ້ບັນຍາກາດດີດີເດ້ ມື້ນີ້ຝົນຕົກຊຶມໆ ມັນຢູ່ທົ່ງນາເນາະ ເພື່ອເຈົ້າສາວພີ່ນ້ອງ ສະຕິກກໍມາຊ່ວຍງານດອງ ຄືກາບສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ຝາກກົດໄລກົດແຊກົດຕິດຕາມທັງຊ່ອງສະຕິກບ້ານນາ Channel ຫາ ງົວຕາຍແລ້ວນີ້ ເຮົາກໍເຮັດສາມພູດ 300,000 400,000 ເນາະ ນີ້ເຮົາໄດ້ພູດລ້ານຄືເກົ່າ ກໍມີບໍ່ຄົນເອົາ ບໍ່ມີຈັກ ຕູ້ເຢັນຫັ້ນ ບາດນີ້ງານດອງກໍບໍ່ອື່ນເນາະ ເນາະ ໃຜຊິຢາກຊິລະອັງລະອາຍຢູ່ ກໍຍັງວ່າມື້ບຸນນີ້ກໍຫາຂວັນຊີ້ນ ຂ້ອຍລືມວ່າ ຊື້ຊີ້ນແຕ່ລະຢ້ານພີ່ນ້ອງມາກໍເຫັນບໍ່ກິນນິດໜ້ອຍກໍພໍ. ຢ່າໄປສັ່ງຄົນອື່ນ ປ້າອ້ວນກໍບໍ່ ປ້າອ້ວນເວົ້າຄື ຕ່າງເຂົາຈະກິນເຂົ້າລະບາດ ຍັງ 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 ແລ້ວລະບໍ່ ໃຫ້ມັນໄດ້ 15 ນາທີກ່ອນ ແລ້ວແມ່ເອົາໃຫ້ ເດ້ນະເດ້ ຈັ່ງວ່າບໍ່ໄດ້ໂທດ ໃຫ້ເບິ່ງ ໃຫ້ມາລານ້ອຍມາສົ່ງຂອງກິນແດ່ ໄປປ້າອ້ວນວ່າໄດ້ ໄດ້ ໄດ້ ບັດມາຖ່າຍມາແລ້ວ ຈາກລານ້ອງສາວ ຖາມວ່າບໍ່ມີຂອງກິນ ໂອ້ຍ ຂໍພຽງກາຍ ແຕ່ຫົວໃຈຝາກໄວ້ກັບນາງ ຜົນບຸນຢູ່ສົ່ງ ຄົງໄດ້ສົມປາດຖະໜາ ມາຢູ່ຄຽງຄູ່ຊີວາ ອ້າຍປາດຖະໜາ ນ້ອງສາວໜ້າໃສ. ບັນຍາກາດທົ່ງນາພີ່ນ້ອງ ງານຢູ່ທົ່ງນາກໍມີງານແຕ່ງໄດ້ແດ່ພີ່ນ້ອງ. ຕາຫຼັງນີ້ຊິລຸກ ຄົນລຸກມາລຸກ ຕາຫຼັງກໍລຸກ ມີແຕ່ຖືກແທງນະ. ລູກແດງ 11 ລ້ານ ມຸກກະພໍ ຕັ້ງມຸກໜາ ຕັ້ງບັງຕາກໍບໍ່ຈັກ. ເອີຍ ຕິກກໍບໍ່ໄດ້ ຊິອອກໄປເບີກ ປາກຕິກ ບໍ່ວ່າ ຄ່າໄຟຫາກະເທົ່າໃດ ເກືອບຄົນລະ 10 ລ້ານແລ້ວບໍ່ລະ. ເອີ ກໍຫຼາຍຄົນປະມານນັ້ນແຫຼະ 10 ປາຍແຫຼະ ຜູ້ໃຫ້ລະລ້ານໜຶ່ງແຫຼະຫາ. ໄປ ເມື່ອແລ້ວນະຫາ. ກິນເບິດຊິ ເຈົ້າກິນນະ ເຈົ້າກິນນະ. ຄົນໄປສົ່ງເຄີຍໃຜຈົນເບິດເນາະ. ຄົນກໍບໍ່ຫຼາຍແນ່ນະເອີຍ. ເອີ ມັນດອງຫຼາຍ ດອງຫຼາຍອີ່ຫຼີ. ມັນໝູ່ຢູ່ໃນແຄມທາງ ບັດຄົນຫຼາຍເນາະ. ອັນ ອັນນີ້ມັນຢູ່ທົ່ງນາ. ເອີ ມັນເປັນຍາດພີ່ນ້ອງຫັ້ນແຫຼະ ບໍ່ຕິດແຫຼະ. ຄັນລາວຢູ່ບ້ານກໍຊິຫຼາຍເຕີບ. ເອີ ແລະ ປ້າຈະໄປເຮືອນກໍບໍ່ເມືອ ມີແຕ່ຍັງແຕ່ເມຍມັນ. ຂ້ອຍກໍມາແຕ່ທົ່ວເຮືອນຈັນຄຳ ແລ້ວມາແວ່ເຮືອນອ້າຍເມີດ ແລ້ວກໍມາໃສ່ເຮືອນແມ່ເຖົ້າອ່ອນ. ອອກຈາກກໍໄປໃສ່ເຮືອນ. ຂອງກິນກໍບໍ່ປະໝາດ ຫຼາຍແທ້ໆ ຂອງກິນເຮົາ. ເອີ ອີ່ມນະ ເຈົ້າເວົ້າວ່າບໍ່ຢາກລະຊິຄືບາບ. ເຄື່ອງໃນໃຈທ້ອງ ອັນເຮືອນແມ່ເຖົ້າອ່ອນ ຂ້ອຍບໍ່ກິນຊ້ຳ. ກິນບໍ່ລະ ແຕ່ວ່າຄົນຫັ້ນຫຼາຍເຕີບຢູ່. ວ່າເພິ່ນໄປຊ່ອຍລະກະລົງມາ. ເອີ ກໍບໍ່ເຫັນພໍ່ບໍ່ມື່ນເວົ້ານະ ບໍ່ເຫັນເມຍບໍ່ມື່ນເວົ້າ ຄືເຫັນບໍ່ມື່ນເຂົາເຂົ້າໃຈ ເພາະວ່າພວກເຈົ້າກິນເຂົ້າ. ອ້າຍເມີດກໍຫາໄປຍໍພາເຂົ້າ ຂ້ອຍກໍບໍ່ທັນ ພວກແມ່ກໍມາ ພວກນີ້ກໍເລີຍຖ້າ ພວກນີ້ມາແຕ່ເຮືອນຍໍ. ເວົ້າຫຍັງ ເວົ້ານຳເມຍມາຫັ້ນ. ເອີ ເປັນຕາຫຍັງ ເຂົາວ່າ ເມຍອ້າຍເມີດຫັ້ນເນາະ. ລາວກໍມາຫາແກ ມຶງເຖົ້າແກ່ໄປວະຄືນນີ້. ເອີ ອັນນີ້ບ້ານເຊອີກແມ່ ນ້ອງບ້ານເຊກໍມາເລົ່າ ຈັກຊິໄປແລ້ວ ຂ້ອຍບໍ່ເຄີຍໄປ. ເພື່ອນເຂົານັ້ນມາຖາມ ເພື່ອນເຂົາຕົວະ ເພື່ອນສຳນັກກໍມາຖາມ ຖາມມີແຕ່ນັ່ງໄຫ້ ນັ່ງໄຫ້ຢູ່ ກັບໄປຕັ້ງໄປເວົ້າກັນ ເຂົາກໍຖາມ ມື້ມັນຊິເມືອຈະຖາມ ນັ່ງດີໃຈມັນ. ບັນຍາກາດເດັກນ້ອຍກໍຍັງ ມື້ໃດກໍໄປເລີຍເອົາແຕ່ເງິນນຳເມຍ. ໃຜ? ອ້າຍເມີດ. ບໍ່ ອັນຜົວຕາແມັກຫັ້ນແຫຼະ. ເອີ ເລີຍເອົາເງິນນຳເມຍໄປກິນກັບຜູ້ສາວ ແນວນັ້ນລະ. ເອີ ຖາມມັນຄືນ ມັນເວົ້າເທົ່າໃດກໍ ມັນວ່າ ກໍແມ່ນຫັ້ນແຫຼະ. ຖາມວ່າເຈົ້າໄດ້ເງິນມານີ້ຫຼາຍປານໃດ? ເທົ່າໃດ? ຂີ່ລົດໃຫຍ່ ຂໍພຽງສອງເຮົາມີໃຈ ບໍ່ໄກດອກເດີຄວາມຝັນ. ເຈົ້າກໍບ້ານໃດ? ບ້ານນາແຊ. ເອີ ໝົດເທົ່ານັ້ນໄດ້ ຄືບ້ານນາແຊ ກິນກໍຢູ່ຫັ້ນ ເອົາເມຍນ້ອຍ ຫ້ອຍເມຍປາຍກໍຢູ່ຫັ້ນ ເມຍກົກຢູ່ຫັ້ນ ເມຍກົກຢູ່ເຮືອນຫັ້ນ ມາທາງນີ້ແມ່ນເມຍນ້ອຍ. ເອີ ຂ້ອຍເຫັນໝົດແລ້ວ. ແຈ່ວນົວເຜັດ ມັນວ່າເອົາເງິນນຳຂ້ອຍນີ້ໄປຊຸມກັບຜູ້ສາວນີ້. ເອີ ຊຸມກັບໝູ່ຄູ່ ຊຸມແຊວກັນເນາະ ຊຸມແຊວ. ເອີ ເງິນທີ່ຝາກໄວ້ພໍ່ໃຫ້ແມ່ບໍ່ມີ ມັນກໍຝາກໃຫ້ພໍ່ໃຫ້ແມ່ມັນ ມັນກໍຝາກພໍ່ໃຫ້ແມ່ມັນ. ໂດນບໍ່? ຜົວຕາແມັກ ຜົວຕາແມັກ ຢູ່ເມືອງມືດ. ບາດນີ້ເຂົາມາຊົມມ່ວນ ເຂົາຖາມເງິນກະດອງບາດນີ້ ຈັກກະດອງຫຼາຍປານໃດບໍ່? ເອີຍ ເຈົ້າເປັນຫຍັງລືມຄອນ ຫຼົງລືມບ່ອນ ລືມຄອນເຄີຍຢູ່ອາໄສ. ພໍໄດ້ພາຂ້ອຍບໍ່ນັ້ນລະ. ໂອ້ຍ ຂ້ອຍນັ່ງເປັນໝູ່ຊື່ໆ ຂ້ອຍບໍ່ຢາກນຳວຽກ ຂ້ອຍເມື່ອຍແລ້ວ. ເອີຍ ນັ່ງເປັນເພື່ອນຊື່ໆ. ເອີ ປົກກະຕິນອກວຽກຫັ້ນບໍ່ນະ ບໍ່ນະ ນັ່ງເປັນໝູ່ຊື່ໆ. ເຈົ້າເປັນຫຍັງລືມຫັນ ເຫັນໄປແຕ່ລະງານ ໄປບໍ່ສັ່ງ ບໍ່ ມັນເຊແຕ່ວານນີ້ເດີ ພໍເດີລະເດີ. ເອີຍ ນັ່ງເປັນໝູ່ເປັນເພື່ອນຊື່ ບໍ່ມີຄົນ ໝົກໃຈອັນໃດນໍເຈົ້າ ຫຼືມີໃໝ່ແລ້ວ ນ້ອງເຈົ້າແມ່ສາລິກາ. ຖ້າເລກ ເລກກໍຈະໄປ 100 ລ້ານ ແລ້ວນໍແມ່ແກ້ວລືມຄອນ ເຮັດທາງຍາກ ລືມ ຍາມຝົນມັນແຊະຢູ່ບໍ່ທາງເຮົາຫະ ທີ່ເຄີຍຢ້ຽມມາ ມ່ວນບໍ່? ພວກສະຕິມຍໍເຮືອນຢູ່ພຸ້ນໝົດແລ້ວບໍ່? ບໍ່ໄດ້ເຂົ້າບ້ານແລ້ວບັດນີ້. ເອີ ແລ້ວເຮືອນຫຼັງບ້ານເຮືອນໃຜຊະ? ຖ້າເຂົາມາເຂົາຊິຢູ່ຫຼັງນັ້ນ. ເອີ ແກ້ວເອີຍ ຂ້ອຍກໍຄິດວາງແຜນໄວ້ ແຕ່ວ່າມັນແບບ ຄືມັນຫຼາຍແທ້ໆ ເຮົາກໍຕົ້ນທຶນມັນກໍໜ້ອຍແລ້ວຄຸມື້ຫະ ແລ້ວຊິໄປຈົກສະອີກເດ້ 20-30 ລ້ານ ອຸກຢູ່ນີ້ ຍັງຄອຍຖ້າແມ່ສາລິກາລົງທາງ ສີຫ້ອງຫົວໃຈອ້າຍຍັງເປັນທາງ ໃຜຈົກ ໃຜຈົກ ເທົ່ານັ້ນ ຄັກຢູ່ບໍ່? ຊັ້ນວ່າ ຂ້ອຍວ່າ ອັນນີ້ລໍ້ນີ້ ພວກມາຈົກຊານີ້ ມາເຂົາໃສ່ເຂົາເກດ ເກດແລ້ວກໍຈົກຊາແລ້ວກໍຖົມ ຖົມ. ຂ້ອຍເອງເປັນຄົນຊື້ດິນເນາະນະ ແລ້ວຂ້ອຍກໍໃສ່ເຂົາເກດບ່ອນປຸກເຮືອນປຸກຊານ. ຮະ ຊວນມີຫັ້ນແຫຼ້ວ ຄິດໄວ້ຫັ້ນ ທີ່ເວົ້າກັນໄວ້ອະ. ໃຜຊິມາຊື້ເຂົາ? ເຂົາທີ່ວ່າຈົກຊານີ້ເດ້. ໃຊ່ ເອີ ໃຫ້ເຂົາເກດໃຫ້ ເກດໃຫ້ແລ້ວກໍຈົກຊາ ເຂົາເກດເອງໝົດທຸກຢ່າງຫັ້ນນະ ຄືເຮົາບໍ່ທາງຫັ້ນນະ ຄິດໄວ້ຫັ້ນ. ບາດນີ້ ສະບາຍນະ ບາດນີ້ກໍຖາມລຸງແສງ ລາວວ່າລາວບໍ່ມີລົດເກດ ເລື່ອງຂອງເລື່ອງຫັ້ນນະ. ເອີ ຄົນມາເຊີງງານດອງ. ນີ້ຄືກັນນະພີ່ ນັກຄືກັນເດ້ເນາະ. ຢາກໄປຫັ້ນແຫຼະ ຖ້າເຂົາກໍຢາກໄປຢູ່ພຸ້ນ ຢາກລ້ຽງໝູລ້ຽງໄກ່ ແບບອາຍຸເຮົາຫຼາຍແລ້ວ ເຮົາກໍບໍ່ໄດ້ໄປທາງໃດແລ້ວແມ່ນບໍ່ຄະ? ເອີ ຄືບໍ່ວ່າບໍ່ຢ້ານບໍ່ ຜີທັງຢູ່ປ່າຢູ່ດົງ. ຢ້ານຜີ ເອີ ບໍ່ຢ້ານຜີ ຢ້ານເຮົາ ໄກ່ກໍໄລ່ລົງທຸ່ງ. ງານດອງເດີພີ່ນ້ອງເດີ ບັນຍາກາດດີດີພີ່ນ້ອງ ພີ່ນ້ອງ ເອົາອາຫານມາເສີບ ມາເສີມນະພີ່ນ້ອງ ອາຫານກໍບ້ານໆ ລາບກ້ອຍຊອຍແຊບເນາະພີ່ນ້ອງ ຝາກກົດໄລກົດແຊເດີພີ່ນ້ອງເດີ.